ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບກັບນ້ອງຫຼ້າເນາະ. ມື້ນີ້ກໍມີຂ່າວດີພີ່ນ້ອງ, ທາງຊ່ອງຢູທູບຂອງນ້ອງຫຼ້າເຮົາໄດ້ຮັບເງິນເນາະ, ໄດ້ຮັບມື້ວານນີ້ແຫຼະ, ແຕ່ວ່ານ້ອງຫຼ້າເພິ່ງເຂົ້າໄປກວດເບິ່ງພີ່ນ້ອງ. ເລີກວຽກມາກໍໄປກວດເບິ່ງ, ກໍໄດ້ບໍ່ຫຼາຍດອກເນາະ, 2-3 ເດືອນໄດ້ເທື່ອໜຶ່ງພີ່ນ້ອງ, ຈົນລືມຂ່າວ. ອັນນີ້ກໍໜ້າຈະ 3 ເດືອນແລ້ວແຫຼະ ທີ່ນ້ອງຫຼ້າບໍ່ໄດ້ຮັບລາຍໄດ້ຈາກຢູທູບເນາະ, ເພາະວ່າບໍ່ຄ່ອຍໄດ້ເອົາຄລິບລົງ ແລ້ວກະເຮົາບໍ່ມີແນວຖ່າຍເນາະພີ່ນ້ອງເນາະ, ຢູ່ແຕ່ບ່ອນເກົ່າ ບໍ່ຮູ້ຊິຖ່າຍຫຍັງ. ມື້ນີ້ກະຖືວ່າໄດ້ມາກະພໍໄດ້ເປັນຄ່າກັບເຂົ້າຢູ່ເລັກໆນ້ອຍໆ ພີ່ນ້ອງ. ດຽວນ້ອງຫຼ້າເອົາຍອດໃຫ້ເບິ່ງເນາະ, ດຽວໃຫ້ຍອດໃຫ້ເບິ່ງພີ່ນ້ອງ. ຫາກະເລີກວຽກມາ ກຳລັງເຮັດກິນພີ່ນ້ອງ. ຂໍອວດຍອດມື້ນີ້ ອັນມື້ວານນີ້ເນາະ ຂອງຫຼາຍເດືອນແລ້ວ. ນີ້ພີ່ນ້ອງ ບໍ່ແຈ້ງ. ນີ້ ໄດ້ບໍ່ຫຼາຍເນາະ ໄດ້ 100 ດຽວ ໄດ້ 100 ຫຼຽນພີ່ນ້ອງ, ກະຕີເປັນເງິນບາດກະຊິຕົກຢູ່ປະມານ 3000 ຫຼື 3000 ປາຍນ້ອຍໆເນາະ. ພໍດີໄດ້ຄ່າກັບເຂົ້າພີ່ນ້ອງ. ກະຂໍຂອບໃຈທາງ FC ເນາະພີ່ນ້ອງເນາະ ທີ່ເຂົ້າມາເບິ່ງ. ຖ້າບໍ່ມີ FC ນ້ອງຫຼ້າກະອາດຈະບໍ່ໄດ້ເງິນຄ່າກັບເຂົ້າແບບນີ້ດອກເນາະພີ່ນ້ອງ. ກໍຂອບໃຈຫຼາຍໆ. ຕອນນີ້ກໍມາຕໍ່ກັບເຮົາເຮັດກິນເລີຍພີ່ນ້ອງ. ຕອນນີ້ກະຈັກທຸ່ມ? 3 ທຸ່ມແລ້ວ, ເລີກງານ 3 ທຸ່ມເຄິ່ງແລ້ວ 9 ໂມງ. ນີ້ເຮົາກໍຈະມາເຮັດເມນູແກງຄືເກົ່າພີ່ນ້ອງ, ກໍຄືແກງໝາກຟັກ ໝາກຜັກ ໝາກໂຕນນີ້ໃສ່ໄກ່ເນາະ. ໄກ່ເຮົາຊື້ມາຕັ້ງແຕ່ມື້ນ້ອງຫຼ້າໄປຕະຫຼາດມື້ວັນທິດພຸ້ນແຫຼະ. ຊື້ໄກ່ມາຈານໜຶ່ງ 50 ບາດ, ແຕ່ເຮົາກໍຈະແບ່ງແກງໄດ້ສອງເທື່ອພີ່ນ້ອງ, ຈານໜຶ່ງ 50 ບາດເນາະ. ມາເບິ່ງຈະເປັນຕາແຊບຫຼືບໍ່. ຄືມື້ວານນີ້ກະໄດ້ຟັງຂ່າວຮ້າຍອີກເນາະພີ່ນ້ອງເນາະ, ກະຄືດິນຍຸບເນາະ. ເຫັນຂ່າວກະຕົກໃຈຢູ່ ຄິດຢ້ານຢູ່ເດ້ພີ່ນ້ອງເອີຍ. ເທົ່າແຕ່ວ່າແຖວນ້ອງຫຼ້າຢູ່ກະຖືວ່າດີ ຖືວ່າຍັງແບບທຳມະຊາດຫຼາຍເນາະ, ກະຍັງບໍ່ແມ່ນວ່າດິນທີ່ວ່າປູຊີເມັນແມ່ນຫຍັງຫຼາຍຫັ້ນນາ, ມັນກະອາດຈະດີໄປ. ແຕ່ກະນ້ອງຫຼ້າກະບໍ່ໄດ້ອັນນັ້ນດອກ ບໍ່ຮູ້ຄັກດອກວ່າມີຜູ້ບາດເຈັບບໍ່ ຫຼືວ່າສູນເສຍແນວໃດແນວໃດແນ່ເນາະ, ເຮົາກະບໍ່ຮູ້ລາຍລະອຽດ ເພາະວ່າເບິ່ງຂ່າວເບິ່ງຜ່ານໆ ພີ່ນ້ອງ. ເລີກວຽກມາກະເຮັດຢູ່ເຮັດກິນ ກະເລື່ອນເບິ່ງຂ່າວກະເບິ່ງແບບຜ່ານໆ, ຕື່ນມາກະກິນເຂົ້າ ໄປທຳງານຄືເກົ່າ. ເຮົາກະຈະບໍ່ຮູ້ຂ່າວຄັກ. ຖືວ່າປີນີ້ຖືວ່ານ້ອງຫຼ້າມາໄທນີ້ ມາທຳງານຢູ່ໄທນີ້ຄົບສຸດເລີຍພີ່ນ້ອງ. ມາແລກໆເຈີແຜ່ນດິນໄຫວ ແຜ່ນດິນໄຫວອ່າວໄຄ ກັນຂ່າວສົງຄາມເນາະພີ່ນ້ອງເນາະ, ສົງຄາມຜ່ານໄປ ດິນລົ້ມບັດນີ້. ຄິດຢ້ານຢູ່ ແຕ່ກະຄືແຖວບ່ອນນ້ອງຫຼ້າຢູ່ກະໜ້າຈະປອດໄພດີແຫຼະພີ່ນ້ອງ, ເພາະວ່າມັນຕຶກບໍ່ຫຼາຍ ທຳມະຊາດຫຼາຍກວ່າ. ເຂົ້າເລື່ອງເຮົາເຮັດກິນບັດນີ້ພີ່ນ້ອງ. ຄລິບກະມື້ຖ່າຍມື້ບໍ່ເນາະ, ສ່ວນຫຼາຍກະບໍ່ມີເວລາ ຊ່ວງນີ້ເລັ່ງງານພີ່ນ້ອງເອີຍ, ອໍເດີຫຼາຍ ແພັກຂອງທັງວັນ. ປອກຮຽບຮ້ອຍແລ້ວພີ່ນ້ອງ, ດຽວນ້ອງຫຼ້າໄປລ້າງກ່ອນເດີ. ມາຈ້າ ລ້າງບັດນີ້ພີ່ນ້ອງ. ກ່ອນນ້ອງຫຼ້າປອກ ນ້ອງຫຼ້າກໍລ້າງແຫຼະເນາະ, ປອກແລ້ວກໍລ້າງ ແລ້ວກໍຕອນເຮົາຜ່ານີ້ ເຮົາກໍຊິລ້າງອີກນ້ຳໜຶ່ງເນາະພີ່ນ້ອງ. ຈະໄດ້ປະມານນີ້. ດຽວບັດນີ້ເຮົາກໍລໍເຂົ້າສຸກ ເຂົ້າສຸກແລ້ວຈັ່ງແກງພີ່ນ້ອງ. ໄກ່ນ້ອງຫຼ້າຊື້ມາໃນລາຄາ 50 ບາດ ເຮົາກໍຈະແບ່ງໃສ່ເຄິ່ງໜຶ່ງເນາະ ຈະແກງກິນມື້ນີ້ ແລ້ວກໍຈົ່ງໄວ້ກິນມື້ອື່ນພີ່ນ້ອງ. ໄກ່ກໍຄືໄດ້ສອງຄາບ ຈານ 50 ບາດ. ເຂົ້າເຮົາແວັບໜຶ່ງ ອຸ່ນເຂົ້າພີ່ນ້ອງ ເຂົ້າເກົ່າ ເຂົ້າເຫຼືອມື້ເຊົ້ານີ້ແຫຼະ. ໜຽວຕຶງໆແທ້. ຕອນນີ້ເຮົາໄປກຽມພີ່ນ້ອງ ກຽມແກງ. ດຽວນ້ອງຫຼ້າຈະຕຳເຄື່ອງຫອມໃສ່. ນີ້ ບໍ່ວ່າເຮັດຫຍັງກິນ ນ້ອງຫຼ້າກໍປະບໍ່ໄດ້ພີ່ນ້ອງ ຫົວຫອມແດງ ບໍ່ວ່າຊິເປັນຂົ້ວເປັນແກງໃສ່. ອັນນີ້ກໍຄືແລ້ວແຕ່ຜູ້ມັກເນາະ. ກະທຽມ. ນ້ຳຕານ. ຕົວນີ້ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ເຮົາກໍຈະໃສ່ຕົວນີ້ນຳ. ໜໍ່ ແລ້ວກໍດີ ສິ່ງທີ່ຂາດບໍ່ໄດ້ເນາະພີ່ນ້ອງ ບໍ່ວ່າຊິເປັນແກງເປັນຕຳ ກໍຄືກະປິ. ມີກະປິພີ່ສາວຊື້ມາໃຫ້ເນາະ ໄດ້ໃຊ້ໄດ້ກິນແລ້ວ. ເນື້ອມັນແບບຄືຊີ້ນເລີຍເນາະ ນີ້ຄືແໜມ ຄືແໜມ ຄືອັນນັ້ນ. ໃນແຫຼະ ເຈົ້າຄືບໍ່ເອົາເຂົ້າອັນນີ້ຕຳໃສ່? ກໍພິກແຫ້ງ ເມັດໜຶ່ງນະ ສອງເມັດຈ້າ. ໃສ່ ມັນບໍ່ມີໃນແລ້ວ ມັນຫ່ຽວ. ເຮົາກໍຈະຕຳ. ສາວລາວ ການກິນການຢູ່ ເອົາແບບງ່າຍໆເນາະພີ່ນ້ອງເນາະ ເຮົາກໍຈະເຮັດແບບງ່າຍໆໄປເລີຍ. ກິນຍາກກະຍາກໃຫ້ຕົວເອງ ກິນງ່າຍກະງ່າຍໃຫ້ຕົວເອງ. ຫອມ. ເປັນໜອງເນາະ ເພິ່ນເສບອັນຂ່າວ ຂ່າວດິນຖະຫຼົ່ມບໍ? ແມ່ນ. ຮູ້ຂ່າວເລີຍ. ຢູ່ ຖະຫຼົ່ມຢູ່ອັນ ຢູ່ຕຸສິດ. ຮູ້ຂ່າວນີ້ແມ່ນນະ. ຂ່າວດິນຖະຫຼົ່ມມາເລີຍ. ມັນເປັນຈັ່ງໃດເລີຍ? ທໍ່ນ້ຳປະປາກະແຕກອອກ ແລ້ວກະເຂົາເຈົ້າກະ ເຂດນັ້ນບໍ່ມີນ້ຳໃຊ້ເນາະພີ່ນ້ອງ ແລະເຂົາເຈົ້າເລີຍດູດນ້ຳໃສ່ລົດຫັ້ນນາ. ເຂົາເອີ້ນລົດຫຍັງ? ລົດສະແຕັກນ້ຳບໍ່ບ້ານເຮົາ. ແລະໄທບ້ານແຖວນັ້ນແຫຼະ ເຂົາເຈົ້າຫິ້ວກະລະມັງໃຜມັນເນາະ ໃຜລາວຄຸບໍ ໄປຄົນລະອັນສອງອັນ ໄປເພື່ອໄປຕວງເອົານ້ຳເນາະ. ກະລຳບາກເຕີບໃດ ເຂົາເຈົ້າກະລຳບາກເຕີບ ນ້ຳບໍ່ມີໃຊ້ເນາະພີ່ນ້ອງ. ອໍ ທຳໄມແຂງຈັງເລີຍອະ? ດີແຕ່ລົດອັນ ລົດກະບະບໍ່ຕົກລົງເນາະ. ເລກລົດອອກບໍ່ເຂົາວ່າ? ແມ່ນ ເລກລາວເຮົາແຫຼະອອກ. ວ້າວ ພີ່ນ້ອງ ອັນນີ້ສ່ວນເອົາໄກ່ລົງເນາະ ນ້ອງຫຼ້າ. ລໍໄກ່ສຸກເນາະ. ໃຫ້ໄກ່ສຸກກ່ອນບະ. ໃຫ້ໄກ່ລະລາຍຈັກໜ້ອຍກ່ອນ. ເຈົ້າໃສ່ໝົດແລ້ວບໍ່ ຊື້ມານະ? ອັນໃດ? ໄກ່ນະ ເຄິ່ງໜຶ່ງເດ້ນີ້. ແບ່ງເອົາບໍ່? ຈານໜຶ່ງ ມັນໜ້າກິນເນາະ ບໍ່ທັນໄດ້ສຸກຍັງເປັນຕາແຊບນະ. ຊິອົດກິນເຂົ້າແລງໄດ້ຢູ່ບໍ່ນ້ອງຫຼ້າ? ໄປພີ່ນ້ອງໄປເກັບຜັກນຳຕິ່ງໜ່ອງ. ດຽວເຮົາໄປເກັບຜັກອີ່ຕູ. ໄປນ້ອງຫຼ້າ. ພີ່ນ້ອງໄປຄົນດຽວບໍ່? ບໍ່ ໃຫ້ນ້ອງຫຼ້າເດັດ. ສວນອີ່ຕູກໍໃກ້ໆເນາະ ແມງລັກເນາະ. ສວນໜ້າຄົວ ລະວັງຕົກທໍ່ນ້ຳ. ນີ້ພີ່ນ້ອງ ແມງລັກເລັກນີ້ ນີ້ຕົ້ນລາວຫວ່ານເອົາ ນີ້ຕົ້ນລາວເອົາປູກ ອັນນີ້ຂໍເພື່ອນມາ ແຕ່ກີ້ມັນຈະຫ່ຽວຕາຍແລ້ວ ແຕ່ຕອນນີ້ມັນສວຍ. ຖືກປຸຍ ຖືກປຸຍເລັ່ງໄປສອງຄັ້ງ ຍຸງກິນຜ້າ. ເປັນຕາອອນຊອນເນາະ ເກັບເນາະ. ເກັບມ່ວນພີ່ນ້ອງເອີຍ ຍອດຂຶ້ນໃໝ່ອ່ອນໆ. ພີ່ນ້ອງຫຼ້າ ແຖວນີ້ນ້ອງຫຼ້ານີ້ ນີ້ຍອດຍາວ. ຫົວຕະໄຄກໍສວຍເນາະພີ່ນ້ອງ. ຖ້າພື້ນທີ່ພຽງພໍນີ້ ນ້ອງຫຼ້າຍັງຈະປູກຜັກຫຼາຍຢ່າງຢູ່ພີ່ນ້ອງ ຊອງລະ 10 ບາດເນາະ ເຮົາຊື້. ນີ້ເອົາບ່ອນດອກມັນນີ້. ບໍ່ ເອົາໄວ້ໃຫ້ມັນລຸ່ມດອກ. ຢ່າແລ້ວ ເຮົາມັນຫຼາຍນະດອກນະ ເຮົາຫວ່ານລະບັກຫຼາຍ. ຜັກບົ້ງກະຖືວ່າຊື້ 10 ບາດນີ້ຄຸ້ມຢູ່ໃດ໋ ກິນສອງເທື່ອແລ້ວເດ້ ສາມແລ້ວເນາະ ສາມສີ່ເທື່ອແລ້ວເນາະ. ແມ່ນ. ເຮົາກິນ. ເສຍດາຍຊື້ຫວ່ານໜ້ອຍເນາະ ຖົງ 10 ບາດ. ຕາຍແລ້ວ ເກັບປຸກ. ໝົດຮອບນີ້ເອົາມາ 20 ບາດນະນ້ອງຫຼ້າ. ໃຫ້ມັນແກ່ຮອບນີ້ກ່ອນ ແລ້ວຈັ່ງເຮັດເປັນແຖວຫວ່ານງາມໆ. ອັນນີ້ເຮົາຫວ່ານບໍ່ຢາກງາມ ພໍແລ້ວເນາະ. ຫອມພີ່ນ້ອງ ຕາຍ. ວ້າວ ຫອມຟຸ້ງເລີຍ. ຍັງບໍ່ເປື່ອຍ ແຂງແຮງ ພີ່ນ້ອງ. ຕູ້ເຢັນນີ້ຂອງແທ້ເລີຍ ແບບແຂງໄດ້ໃຈ. ປະໃຫ້ອັນນັ້ນກ່ອນເນາະ. ແຂງໄດ້ໃຈ ແຕ່ບໍ່ເປັນນ້ຳແຂງເນາະ. ດຽວເຮົາຈະເອົາໝາກນີ້ລົງເລີຍເນາະ ໄກ່ກັບມັນຈະໄດ້ເປື່ອຍພ້ອມກັນ. ໝາກອັນນີ້ກໍນ້ຳເປື່ອຍຢູ່ເດ້ ລົງເລີຍ. ວ້າວ. ລົງໄປ. ຈອງຂ້ອຍ. ດຽວເຮົາຈະປິດໄວ້ເນາະ ບໍ່ຮູ້ຊິໄດ້ກິນເຂົ້າຈັກໂມງ ຕາມເຄີຍພີ່ນ້ອງ ບໍ່ຮູ້ໄດ້ກິນເຂົ້າ 4 ທຸ່ມບໍ່? 4 ທຸ່ມ. ຕອນນີ້ນ້ອງຫຼ້າ 5 ທຸ່ມ ກໍຈະປະອັນນີ້ໃຫ້ມັນເປື່ອຍເນາະ ນ້ອງຫຼ້າກໍຈະໄປອາບນ້ຳກ່ອນພີ່ນ້ອງ ດຽວເຈີກັນຕອນແກງສຸກ. ອາບນ້ຳແລ້ວ ແກງເຮົາກໍສຸກພໍດີພີ່ນ້ອງ ຫອມຫວຍໆ. ດຽວເຮົາກໍຈະຂໍຕົວໄປກິນເຂົ້າກ່ອນເນາະພີ່ນ້ອງເນາະ. ດຽວຄລິບນີ້ນ້ອງຫຼ້າກໍຈະຈົບໄປພຽງສ່ຳນີ້ພີ່ນ້ອງ ເຮົາຂໍຕົວໄປກິນເຂົ້າກ່ອນເດີ ບາຍບາຍ.